າກິນນີ້ກະ ນີ້ແຫຼະ ມາແຕ່ເອົາລີນຟຣີ ພໍ່ແມ່ພີ່ນ້ອງ. ແລ້ວກໍມາກໍເບິດນຳນ້ອງນຸ້ຍນີ້ປະມານ 300,000 ກີບ ພໍ່ແມ່ພີ່ນ້ອງ ຊື້ໃຫ້ລູກກິນ. ຊື້ຫຍັງແດ່ນ້ອງນຸ້ຍ? ມີຫຍັງແດ່? ມີກຸ້ງແທ້ ແລ້ວກໍກຸ້ງທຽມບໍ? ປາໝຶກບໍ? ເຕັມຕູ້ເລີຍ ພໍ່ແມ່ພີ່ນ້ອງເອີຍ. ເອົາ ໝາຫາມັນຊິກິນຫາ. ເຕັມຕູ້ເລີຍ ພໍ່ແມ່ພີ່ນ້ອງເອີຍ. ໃສ ມີຫຍັງແດ່? ນີ້ຄືມາໃຫ້ປ້າໆລຸງໆດູດູ. ຢ່າເຮັດມັນ. ນີ້ ຊື້ໃຫ້ເພິ່ນກິນ. ມັນຫາໄດ້ເຊົ້ານີ້ແຫຼະນີ້. ເຕັມຕູ້ເລີຍບໍ່? ມີພຽງແດ່? ເບິດ 300,000 ນີ້ ພໍ່ແມ່ພີ່ນ້ອງ. ເອົາມາ ເອົາມາ. ດຽວຊິປອກຊິພູນ ມື້ແລງຊິເຮັດໃຫ້ເພິ່ນກິນ. ເອົາມາ ກິນເນາະ. ນີ້ຄົນລ້ຽງລູກບໍ່ກຸ້ມ ພໍ່ແມ່ພີ່ນ້ອງ ບໍ່ກຸ້ມບໍ່ກາງລູກ. ຄົນບໍ່ກຸ້ມບໍ່ກາງລູກເປັນຈັ່ງຊີ້ແຫຼະ ເຮັດໄດ້ເລີຍ. ຫາກຢູ່ນຳຂ້ອຍນີ້ ເບິ່ງໜ້າໜຸ່ຍເດີນີ້ ໜ້ານາງດູ ໜ້ານາງດູ. ເບິ່ງເດີຜູ້ ເສື້ອນີ້ກໍຊຸດລະ 50,000 ພໍ່ນ້ອງອຶ່ງກໍບໍ່ມີເງິນ ເລີຍຊື້ສອງຊຸດ 400. ແນ່ ຕົກປ່ອງ ກຳລັງຊິໄປເອົາໄກ່ເຮືອນລຸງສິງ ແລ້ວກໍເຮືອນນັ້ນ ສາວມຸກ ສາວນາງມຸກ. ເອົ້າ ສ່ຳນີ້ແຫຼະພໍ່ແມ່ພີ່ນ້ອງ ບໍ່ວ່າຫຼາຍຍາຍຫ່າງ ມັດຕຸ້ມໄປເອົາເລີຍ. ບາຍບາຍພໍ່ແມ່ພີ່ນ້ອງເອີຍ ບາຍບາຍປ້າລຸງແດ່.